ການເປີດສາກແຂ່ງຂັນຢ່າງເປັນທາງການ ສຳລັບການແຂ່ງຂັນຊົກມວຍສາກົນໃນຫົກຮຸ່ນນ້ຳໜັກ ເພື່ອຄັດເລືອກເອົານັກກິລາມວຍສາກົນທີ່ດີເດັ່ນໃນທົ່ວປະເທດ ເປັນຕົວແທນນັກກິລາທີມຊາດເຂົ້າສູນຝຶກແອບ ກະກຽມເຂົ້າຮ່ວມການແຂ່ງຂັນຊີເກມ ຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ. ການແຂ່ງຂັນມວຍສາກົນຄັດເລືອກນັກກິລາເຂົ້າຮ່ວມແຂ່ງຂັນໃນງານກິລາຊີເກມຄັ້ງທີ 33 ທີ່ປະເທດໄທຄັ້ງນີ້ ແມ່ນໄດ້ເປີດສາກການແຂ່ງຂັນຢ່າງເປັນທາງການ ໃນວັນທີ 11 ມິຖຸນາ 2025 ຢູ່ທີ່ເວທີມວຍເດີ່ນຮົ່ມກິລາກອງທັບຫຼັກ 5 ນະຄອນຫຼວງວຽງຈັນ, ໂດຍຈະໄດ້ມີການແຂ່ງຂັນຄັດເລືອກເປັນເວລາ 3 ວັນ ຄື ວັນທີ 11 ຫາ 13 ມິຖຸນາ, ໂດຍໃນແຕ່ລະວັນແມ່ນຈະເລີ່ມການແຂ່ງຂັນແຕ່ເວລາ 14 ໂມງ 00 ນາທີເປັນຕົ້ນໄປ. ເຊິ່ງການແຂ່ງຂັນຄັ້ງນີ້ມີນັກກິລາເຂົ້າຮ່ວມແຂ່ງຂັນຈາກ 15 ພາກສ່ວນ ຈາກຕ່າງແຂວງສາມແຂວງຄື ສາລະວັນ, ບໍລິຄຳໄຊ ແລະ ບໍ່ແກ້ວ, ໜຶ່ງກະຊວງຄື ກະຊວງປ້ອງກັນປະເທດ. ນອກນັ້ນຍັງມີສະໂມສອນກິລາມວຍທີ່ມາຈາກພາຍໃນນະຄອນຫຼວງວຽງຈັນ ເຂົ້າຮ່ວມແຂ່ງຂັນ ລວມມີນັກກິລາທັງໝົດ 40 ຄົນ, ຍິງສີ່ຄົນ, ເຊິ່ງມີການແຂ່ງຂັນເຈັດຮຸ່ນຄື ຮຸ່ນທົ່ວໄປຍິງໜຶ່ງຮຸ່ນ ນ້ຳໜັກ 50 ກິໂລ ແລະ ຮຸ່ນທົ່ວໄປມີຫົກຮຸ່ນຄື ຮຸ່ນນ້ຳໜັກ 51, 54, 57, 63, 69 ແລະ 75 ກິໂລ. ນອກນີ້ຍັງມີຮຸ່ນອາຍຸລະດັບທົ່ວໄປປະເພດມວຍຊາຍອາຍຸແຕ່ 17 ປີ ຫາ 32 ປີ ແລະ ມວຍຍິງອາຍຸແຕ່ 16 ປີ ຫາ 28 ປີ. ການຈັດການແຂ່ງຂັນໃນຄັ້ງນີ້ກໍເປັນການແຂ່ງຂັນຄັດເລືອກນັກກິລາມວຍສາກົນທີ່ດີເດັ່ນໃນທົ່ວປະເທດ ເພື່ອມາຄັດເລືອກເປັນຕົວແທນນັກກິລາທີມຊາດເຂົ້າສູນຝຶກແອບ ເພື່ອກະກຽມເຂົ້າຮ່ວມການແຂ່ງຂັນກິລາຊີເກມຄັ້ງທີ 33 ທີ່ປະເທດໄທ ໃນລະຫວ່າງວັນທີ 9 ຫາ 20 ທັນວາ 2025 ແລະ ທັງເປັນການເຕົ້າໂຮມນັກກິລາມວຍສາກົນຄືນໃໝ່ ຫຼັງຈາກທີ່ບໍ່ໄດ້ຈັດການແຂ່ງຂັນມາເປັນເວລາ 2 ປີ ແລະ ພ້ອມກັນນັ້ນກໍເປັນການຄັດເລືອກເອົານັກກິລາມວຍສາກົນທີ່ມີຝີມືດີ, ມີຄວາມສາມາດທາງດ້ານເຕັກນິກວິຊາສະເພາະກິລາມວຍ ໃນການແຂ່ງຂັນເພື່ອເຂົ້າຮ່ວມແຂ່ງຂັນໃນລະດັບພາກພື້ນ ແລະ ສາກົນ. ໂດຍແມ່ນທາງສະຫະພັນມວຍສາກົນທະວີບອາຊີ, ສະມາຄົມມວຍສາກົນນານາຊາດ ແລະ ສະມາຄົມມວຍໂລກ ເປັນຜູ້ຈັດລາຍການແຂ່ງຂັນຕາມປະຕິທິນປີ 2025. ສະເພາະປີນີ້ ລາວເຮົາແມ່ນພາດໂອກາດບໍ່ໄດ້ໄປແຂ່ງຂັນໃນສອງລາຍການໃຫຍ່ຄື ມວຍຊິງແຊ້ມທະວີບອາຊີ U22 ທີ່ປະເທດສີລັງກາ ແລະ ໄທແລນໂອເພິນ ທີ່ບາງກອກ ປະເທດໄທ ໃນເດືອນພຶດສະພາທີ່ຜ່ານມາ. ໂດຍເລີ່ມຕົ້ນມື້ທຳອິດເປີດສາກແຂ່ງຂັນໃນຮອບຄັດເລືອກ ມີນັກມວຍແຂ່ງຂັນ ຫຼື ຂຶ້ນຊົກທັງໝົດ 14 ຄູ່, ວັນທີ 12 ແຂ່ງຂັນ 11 ຄູ່ ແລະ ມື້ສຸດທ້າຍວັນທີ 13 ເປັນມື້ຊິງຊະນະເລີດ ມີການແຂ່ງຂັນແປດຄູ່, ພ້ອມທັງຈະມີການຖ່າຍທອດສົດຜ່ານທາງໂທລະພາບນະຄອນຫຼວງວຽງຈັນ VTE9 ທຸກຊ່ອງທາງ ໃຫ້ແຟນໆກິລາມວຍທາງບ້ານໄດ້ຕິດຕາມ. ການຈັດການແຂ່ງຂັນໃນຄັ້ງນີ້ ແມ່ນໄດ້ມີສ່ວນຮ່ວມຈາກຫຼາຍພາກສ່ວນທີ່ໃຫ້ການອຸປະຖຳສະໜັບສະໜູນຫຼັກ ແລະ ອຸປະຖຳຮ່ວມ ບໍ່ວ່າຈະເປັນອົງການຈັດຕັ້ງທາງພາກລັດ, ເອກະຊົນ ແລະ ບໍລິສັດຫ້າງຮ້ານຕ່າງໆ ເຊັ່ນ ບໍລິສັດ AIDC ໃຫ້ 200 ລ້ານກີບ, ບໍລິສັດ ເບສ ເທເລຄອມ ມອບ 100 ລ້ານກີບ, ບໍລິສັດ 3S ມອບຈຳນວນ 100 ລ້ານກີບ, ບໍລິສັດ ທີທີ ລາວ ຈຳກັດ ມອບ 7 ລ້ານກີບ, ບໍລິສັດ ພີທີທີ ລາວ 10 ລ້ານກີບ ແລະ ອີກຫຼາກຫຼາຍພາກສ່ວນທີ່ໃຫ້ການສະໜັບສະໜູນງານຄັ້ງນີ້.